ໃນ 1 ປີຜ່ານມາ, ບ້ານໂພນສະຫວ່າງໄດ້ນຳພາຈັດຕັ້ງປະຕິບັດວຽກງານ ມີຜົນສຳເລັດຮອບດ້ານ, ສ້າງໄດ້ກອງທຶນສົມທົບໃນການກໍ່ສ້າງທາງເບຕົງເສີມເຫຼັກ ແລະ ສຳເລັດການກໍ່ສ້າງທາງຫ້ອມແລ້ວໜຶ່ງເສັ້ນ, ພ້ອມທັງຕັ້ງເປົ້າໝາຍປີໜ້າໃຫ້ສຳເລັດອີກສອງທາງຫ້ອມ. ກອງປະຊຸມສະຫຼຸບຜົນງານການເຄື່ອນໄຫວວຽກງານຂອງອົງການປົກຄອງບ້ານໂພນສະຫວ່າງ ເມືອງຈັນທະບູລີ ນະຄອນຫຼວງຈັນ ປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ຕິດພັນກັບການຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກ ແລະ ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ຊຶ່ງກອງປະຊຸມໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 9 ມັງກອນ 2026 ຢູ່ທີ່ຫ້ອງການປົກຄອງບ້ານໂພນສະຫວ່າງ ເມືອງຈັນທະບູລີ ນະຄອນຫຼວງຈັນ ໂດຍການເຂົ້າຮ່ວມຂອງທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ພ້ອມດ້ວຍຄະນະພັກ, ຄະນະອົງການປົກຄອງບ້ານ ຕະຫຼອດຮອດປະຊາຊົນເຂົ້າຮ່ວມ. ທ່ານ ສະນານິກອນ ອິນທິລາດ ນາຍບ້ານໂພນສະຫວ່າງ ໄດ້ຂຶ້ນຜ່ານບົດລາຍງານການເຄື່ອນໄຫວຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາໃຫ້ຮູ້ວ່າ ບ້ານໂພນສະຫວ່າງມີ 735 ຄອບຄົວ, ມີ 682 ຫຼັງຄາເຮືອນ, ແບ່ງເປັນ 72 ໜ່ວຍ, ມີພົນລະເມືອງ 4,117 ຄົນ. ປະຊາຊົນພາຍໃນບ້ານສ່ວນໃຫຍ່ປະກອບອາຊີບເປັນພະນັກງານທະຫານ, ຕຳຫຼວດ, ນັກຮຽນຮູ້, ນັກສຶກສາ, ປັນຍາຊົນ. ຕະຫຼອດໄລຍະເວລາ 1 ປີຜ່ານມາ, ຄະນະອົງການປົກຄອງບ້ານໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານຢ່າງຕັ້ງໜ້າ, ເຮັດໃຫ້ວຽກງານມີຜົນສຳເລັດຢ່າງຮອບດ້ານ. ໃນນີ້ໄດ້ເອົາໃຈໃສ່ສຶກສາອົບຮົມການເມືອງ, ແນວຄິດດ້ານວຽກງານ ປກສ ປກສ ໃຫ້ພໍ່ແມ່ປະຊາຊົນສາມາດກຳແໜ້ນໄດ້ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ເຮັດໃຫ້ປະຊາຊົນພາຍໃນບ້ານມີຄວາມຮັບຮູ້ເຂົ້າໃຈ, ມີຄວາມສາມັກຄີປອງດອງ, ມີຄວາມເປັນເຈົ້າການປະກອບສ່ວນໃນທຸກວຽກງານລວມເປັນຢ່າງດີ. ໄດ້ເຮັດບໍລິການເອກະສານໃຫ້ປະຊາຊົນ 9,317 ສະບັບ, ເກັບຄ່າບໍລິການເອກະສານໄດ້ 222 ລ້ານກວ່າກີບ, ເກັບກຳກວດກາການຈັດຕັ້ງປະຕິບັດນະໂຍບາຍ 6 ສ ຕາມການປະເມີນແມ່ນປະຕິບັດໄດ້ດີສົມຄວນ, ສາມາດແກ້ໄຂຂໍ້ຂັດແຍ່ງທີ່ເກີດຂຶ້ນພາຍໃນບ້ານໄດ້ 38 ເລື່ອງ ຈາກ 41 ເລື່ອງ, ໄດ້ເອົາໃຈໃສ່ນຳພາໃນການພັດທະນາຊີວິດການເປັນຢູ່ຂອງປະຊາຊົນພາຍໃນບ້ານ ດ້ວຍການຊຸກຍູ້ໃຫ້ທຸກຄອບຄົວຕັ້ງໜ້າທຳມາຫາກິນ ດ້ວຍຄວາມຊື່ສັດບໍລິສຸດ, ຫ້າວຫັນ ແລະ ທ່ຽງທຳ, ຖືກຕ້ອງຕາມແນວທາງປ່ຽນແປງໃໝ່ຮອບດ້ານຂອງພັກລັດ. ສຳລັບອັນພົ້ນເດັ່ນຂອງບ້ານແມ່ນສາມາດສ້າງກອງທຶນກໍ່ສ້າງທາງເບຕົງເສີມເຫຼັກທັງໝົດ 45 ຫ້ອມ, ສ້າງສຳເລັດແລ້ວສອງຫ້ອມ, ມີຄວາມຍາວ 2,563 ແມັດ, ມູນຄ່າ 3 ຕື້ກວ່າກີບ. ສະເພາະປີ 2025 ລະດົມໄດ້ 448 ລ້ານກວ່າກີບ, ສຳເລັດໜຶ່ງຫ້ອມ, ກວ້າງ 4 ແມັດ, ຍາວ 68 ແມັດ, ມູນຄ່າກໍ່ສ້າງ 98 ລ້ານກວ່າກີບ. ປັດຈຸບັນເງິນສ່ວນເຫຼືອຝາກໄວ້ທະນາຄານ. ສ່ວນໃນປີ 2026 ມີແຜນຈະສືບຕໍ່ກໍ່ສ້າງໃຫ້ສຳເລັດສາມຫ້ອມ. ພ້ອມດຽວກັນນັ້ນ, ທາງບ້ານໄດ້ມີການແກ້ໄຂບັນຫາຂີ້ເຫຍື້ອຕົກຄ້າງ, ໂດຍໄດ້ເຮັດກະຕ່າແຍກຂີ້ເຫຍື້ອໄປວາງໄວ້ 10 ຈຸດພາຍໃນບ້ານ ເພື່ອຫຼຸດຜ່ອນປະລິມານຂີ້ເຫຍື້ອ, ທັງເປັນການປູກຈິດສຳນຶກໃຫ້ປະຊາຊົນໃນການຮັກສາສິ່ງແວດລ້ອມ. ໄດ້ສ້າງກອງທຶນສາມັກຄີຊ່ວຍເຫຼືອຄອບຄົວຜູ້ເສຍຊີວິດ, ໂດຍມີການຈ່າຍເງິນນະໂຍບາຍແລ້ວ 19 ຄອບຄົວ, ປັດຈຸບັນມີເງິນເຫຼືອ 57 ລ້ານກວ່າກີບ. ນອກນັ້ນ, ອົງການປົກຄອງບ້ານຍັງໄດ້ເຮັດປະກັນສຸຂະພາບໃຫ້ແກ່ພະນັກງານບ້ານ ແລະ ອ້າຍນ້ອງ ປກສ ບ້ານ ຈຳນວນແປດຄອບຄົວ. ໃນຕໍ່ໜ້າຍັງຈະໄດ້ສືບຕໍ່ເອົາໃຈໃສ່ນຳພາທຸກວຽກງານໃຫ້ມີຜົນສຳເລັດໄປຕາມແຜນທີ່ວາງໄວ້, ເຮັດວຽກແນວຄິດເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ, ສ້າງອົງການປົກຄອງໃຫ້ສາມາດບໍລິຫານ, ບໍລິການ ແລະ ປົກຄອງປະຊາຊົນ ຕາມແຜນລະບຽບກົດໝາຍເທື່ອລະກ້າວ, ສືບຕໍ່ປຸກລະດົມທຶນສ້າງທາງຫ້ອມເບຕົງ, ປົກປັກຮັກສາຮີດຄອງປະເພນີ, ວັດທະນະທຳອັນດີງາມຂອງຊາດ ແລະ ອື່ນໆ. ໃນຕອນທ້າຍກອງປະຊຸມຍັງໄດ້ມີການມອບໃບຍ້ອງຍໍຜົນງານໃຫ້ແກ່ຄະນະອົງການປົກຄອງບ້ານອີກດ້ວຍ.